ປາດໂທ້ ພູຜາ ບອກໄວ້ແລ້ວ ບຸນຫຼົ່ນທັບ ຂ້ອຍເຫັນແລ້ວຂົນຫົວລຸກ. ມື້ວານນີ້ເປັນວັນພະໃຫຍ່ ວັນສິນໃຫຍ່ ຍົກຂັນຫ້າຂັນແປດ ມາກົ້ມລົງກາບຕໍ່ໜ້າອາຈານຕິ່ງລີ ຂໍເປັນລູກສິດລູກຫາ ຖືກຕ້ອງຕາມຮີດຄອງປະເພນີແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ທຳອິດພວກເຮົາກໍຄິດວ່າ ນ້ອງຕ່າຍ ຫຼືວ່າຕຸ່ນຕ່າຍຈາກເມືອງລ່ອງແຈ້ງ ເພິ່ນເດີນທາງມາເປັນກູ້ຜອກກູ້ໄພ ເພື່ອຈະມາຮ່ຳຮຽນທາງດ້ານເລື່ອງກູ້ຜອກກູ້ໄພ ເລື່ອງການວິທີປະຖົມພະຍາບານ ວິທີການຊ່ວຍເຫຼືອຄົນຈອກຄົນເຈັບ ຊ່ວຍເຫຼືອຄົນຜູ້ທີ່ປະສົບໄພ ຄວນເຮັດແນວໃດ ມາຝຶກແບບນີ້ລ້າໆ. ແຕ່ວ່າມັນບໍ່ແມ່ນເດ້ທ່ານຜູ້ຊົມເອີຍ, ຄວບຄູ່ກັນໄປເນາະ ວິທະຍາສາດກັບ ເຂົາເອີ້ນວ່າວິທະຍາສາດກັບຄວາມເຊື່ອ ມັນຄວບຄູ່ກັນໄປ. ເລື່ອງຂອງວິທະຍາສາດ ເລື່ອງການປະຖົມພະຍາບານ ເລື່ອງການຊ່ວຍເຫຼືອຄົນເຈັບ ນ້ອງກະຮຽນ ແລະກະລົງມືປະຕິບັດຕົວຈິງກັບທີມກູ້ໄພຂອງອາຈານຕິ່ງລີແລ້ວ. ມາມື້ວານນີ້ເປັນມື້ສັນວັນດີ ເພາະໂຕອາຈານຕິ່ງລີບໍ່ໄດ້ເກັ່ງພຽງແຕ່ເລື່ອງກູ້ຜອກກູ້ໄພ ເລື່ອງນູ້ນນີ້ນັ້ນ ແຕ່ອາຈານຕິ່ງລີເກັ່ງເລື່ອງຄວາມເຊື່ອ ເກັ່ງເລື່ອງຄວາມເຊື່ອ ທ່ານຜູ້ຊົມ. ເລື່ອງບົດສູດ ເລື່ອງນູ້ນນີ້ນັ້ນ ທີ່ທຸກຄົນເຮັດບໍ່ໄດ້ ບາງຄົນເຮັດບໍ່ໄດ້ ແຕ່ອາຈານຕິ່ງລີເຮັດໄດ້. ໂອ້ໂຫຍ ມັນຕ້ອງຄວບຄູ່ກັນໄປ. ຄັນຖ້າຫາກວ່ານ້ອງຕ່າຍສາມາດມັດລວມທັງສອງສິ່ງນີ້ເຂົ້າມາຫາກັນໄດ້ ອາດຈະກາຍເປັນເງົາຂອງອາຈານຕິ່ງລີຢູ່ທີ່ເມືອງລ່ອງແຈ້ງກໍເປັນໄປໄດ້ ຫຼືວ່າໂຄລນຂອງອາຈານຕິ່ງລີ ຫຼືວ່າອາຈານຕິ່ງລີສອງ ຢູ່ທີ່ເມືອງລ່ອງແຈ້ງ. ຂ້ອຍເວົ້າໄວ້ຕັ້ງແຕ່ຕອນທຳອິດແລ້ວວ່າ ຕອນຕັ້ງແຕ່ນ້ອງມາໄດ້ມື້ທີສອງ ຂ້ອຍໄດ້ເວົ້າແລ້ວວ່າເນາະ ນ້ອງຕ່າຍອາດຈະກາຍເປັນລູກສິດຄົນດຽວໃນປະເທດລາວທີ່ອາຈານຕິ່ງລີຍອມສອນ ຍອມສອນເນາະ ມົນຄາຖາ ເຮົາເອີ້ນວ່າມົນຄາຖາພາສາລາວເນາະ ໃຫ້ກັບລູກສິດຄົນແລກຢູ່ທີ່ເມືອງລ່ອງແຈ້ງກໍເປັນໄປໄດ້. ໃນທີ່ສຸດມື້ນີ້ພວກເຮົາກໍເຫັນປະຈັກຕາ ຄົນທີ່ມີບຸນວາສະໜານຳກັນທໍ່ນັ້ນ ມັນຈຶ່ງຈະຖ່າຍທອດ. ເຊິ່ງເມື່ອກ່ອນຂ້ອຍກໍມີປູ່ຂອງຂ້ອຍຄົນໜຶ່ງ ລາວບໍ່ຍອມຖ່າຍທອດໃຫ້ຜູ້ໃດເດັດຂາດ. ເອົາເງິນເອົາຄຳມາໃສ່ພາມາຂໍເປັນລູກສິດ ລາວກໍບໍ່ຍອມຖ່າຍທອດໃຫ້. ແຕ່ມື້ດີຄືນດີ ລາວຍອມຖ່າຍທອດໃຫ້ຜູ້ຊາຍຄົນໜຶ່ງ. ຖ່າຍທອດໃຫ້ຍັງບໍ່ພໍ ມອບງ່າວ ມອບງ່າວ ມອບດາບປະຈຳໂຕຂອງລາວໃຫ້ພ້ອມ. ເຊິ່ງມັນເປັນເລື່ອງທີ່ໜ້າເຫຼືອເຊື່ອບໍ່? ຂ້ອຍຖາມວ່າໃຜແດ່ບໍ່ຢາກໄດ້ເງິນໄດ້ຄຳ? ຢາກໄດ້ໝົດ, ແຕ່ລາວປະຕິເສດຫຼາຍຄົນ. ລາວຍອມຖ່າຍທອດໃຫ້ແຕ່ຄົນຄົນດຽວເທົ່ານັ້ນ. ເຊິ່ງອາຈານຕິ່ງລີກະໜ້າຈະຄືກັນ ທ່ານຜູ້ຊົມ. ຖາມວ່ານ້ອງຕ່າຍເປັນໃຜ ມາຈາກໃສ? ຄົນໄທກະບໍ່ແມ່ນ, ລູກຫຼານກະບໍ່ແມ່ນ. ແຕ່ເພິ່ນຍອມຖ່າຍທອດວິຊາທີ່ເພິ່ນມີໃຫ້. ນັ້ນໝາຍຄວາມວ່າບຸນວາສະໜາຂອງນ້ອງຕ່າຍກັບດວງຊະຕາມັນສົມພົງກັນກັບອາຈານຕິ່ງລີ. ພວກເຈົ້າເຄີຍເປັນບໍ່? ພວກເຈົ້າໄປງານນັ້ນງານນີ້ແລ້ວໄປເຈີໃຜບາງຄົນ, ໄປເຫັນບາງຄົນນີ້ເຫັນແວັບດຽວກໍຮູ້ສຶກວ່າດີອົກດີໃຈ, ຮູ້ສຶກວ່າມັນເຂົ້າຊະຕານຳກັນ. ແຕ່ກັບບາງຄົນໄປເຫັນບາດດຽວ ຮູ້ສຶກວ່າຄະເມັນໜ້າເລີຍ, ບໍ່ພໍໃຈ, ບໍ່ມັກໝໍນີ້, ໂຄດຊັງເລີຍ. ພວກເຈົ້າມີຄວາມຮູ້ສຶກລັກສະນະແບບນີ້ບໍ່ ທ່ານຜູ້ຊົມເອີຍ? ເອົາ ບໍ່ເວົ້າຫຼາຍຢາຍຫ່າງລາຍລະອຽດ ໃຫ້ທຸກຄົນໄປຊົມຄລິບນີ້ນຳກັນຈັກເລັກຈັກນ້ອຍ. ຂໍອະນຸຍາດເຈົ້າຂອງຄລິບ ຄືອາຈານຕິ່ງລີ ໄປຊົມແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຊີວິດໜຶ່ງເກີດມາ ເກີດເພື່ອຊ່ວຍເຫຼືອເຈົ້າຂອງ, ຊ່ວຍເຫຼືອຄອບຄົວ, ຊ່ວຍເຫຼືອຜູ້ອື່ນ, ຊ່ວຍເຫຼືອຄົນຕົກທຸກໄດ້ຍາກ ຕາມກຳລັງ, ຕາມສະຕິປັນຍາຂອງເຈົ້າຂອງ. ແນວໃດທີ່ເຮັດໃຫ້ເຈົ້າຂອງເດືອດຮ້ອນ, ແນວໃດທີ່ເຮັດໃຫ້ຜູ້ອື່ນເດືອດຮ້ອນ, ອັນນັ້ນເອີ້ນວ່າຄວາມຊົ່ວ, ຄວາມບໍ່ດີ, ກໍຢ່າເຮັດ. ອັນໃດທີ່ເຮັດແລ້ວສຸກກາຍສຳບາຍໃຈ, ບໍ່ບຽດບຽນຜູ້ອື່ນ, ເຮັດແລ້ວມີຄວາມສຸກ, ເຮັດແລ້ວຜູ້ອື່ນບໍ່ໄດ້ຮັບຄວາມເດືອດຮ້ອນ, ອັນນັ້ນເອີ້ນວ່າຄວາມດີ, ກໍໃຫ້ເຮັດ. ຄວາມດີທັງຫຼາຍ ກະຕັນຍູມາເປັນໜຶ່ງ, ຄວາມຊົ່ວທັງຫຼາຍ ກາມະຄຸນເປັນຮາກຖານ. ພະທີ່ຕ້ອງກາບໄຫວ້ ສຳຄັນໃນບ້ານ ນັ້ນຄືພະອະລະຫັນທີ່ຢູ່ໃນບ້ານ ນັ້ນຄືພໍ່ກັບແມ່. ບາບທັງປວງ ກຸສະລະສູປະສຳປະທາ ເຮັດກຸສົນທຳໃຫ້ມັນເຖິງພ້ອມ. ໂປ່ງຂາມ ແກ້ວໂປ່ງຂາມ ມັນມີຄຳຢູ່ຂ້າງໃນ ເກີດຈາກທຳມະຊາດ ບໍ່ແມ່ນຄຳຂ້າງໃນດອກ ມັນເປັນສີຄຳ ຢູ່ກັບທຳມະຊາດ ໃຊ້ເຄື່ອງລາງກັບທຳມະຊາດໃຫ້ກົມກືນ. ຫຼາຍຄົນຂໍມາ ບໍ່ມີຜູ້ໃດໄດ້ເນາະ ໃຫ້ເປັນຂອງຮັກສາ ຮັກສາໄວ້. ອັນນີ້ກາບສາມເທື່ອ ກາບພະເດີ ກາບຄູບາອາຈານ ກາບບໍ່ແບມື. ອັນນີ້ສົມເດັດຊົງໄກ່ ອາຈານສ້າງເອງ ແລະ ສຳຄັນຫຼາຍໆຢ່າງຮວມຢູ່ໃນນີ້ລະ ເອົາໄປໃສ່ກອບແຂນຄໍ ມືຂວາມາ ຫຍັບເຂົ້າມາ. ພະເຈົ້າ ພະພຸດທະເຈົ້າຈົ່ງມາເປັນໜັງ ມັງສັງ ພະທຳມະເຈົ້າຈົ່ງມາເປັນເນື້ອ ອັດຖິພະສົງຄະເຈົ້າຈົ່ງມາເປັນກະດູກ ປີເປັນຄົງຄາ ອິສວາສຸ ສຸສາວາ ອິພຸດຕະປິຕິອິ ນະຊາລິຕິ ປະສິດທິລາພາ ປະສັນນະຈິດຕາ ສະດາໂຫນຕິ ປິຍັງມະມະ ສັບເພຈະນາ ບະຫູຈະນາ ສັບເພຕິສາ ສະມາຄະຕາ ກາລະໂພຊະນາ ວິກາລະໂພຊະນາ. ເປັນຈັ່ງໃດທຸກຄົນ ຂົນຫົວລຸກບໍ່? ຂ້ອຍບອກມາແລ້ວ ຂອງສິ່ງແນວນີ້ນະ ມີເງິນກໍຊື້ບໍ່ໄດ້. ມີຫຼາຍຄົນມາຖາມອາຈານຕິງລີ ແມ້ແຕ່ແຊັດມາ ໂທມາ ອາຈານຕິງລີກໍບໍ່ໃຫ້. ຄັນຢາກໄດ້ກໍຕ້ອງມາຫາ ຍົກຂັນຫ້າ ຍົກຂັນແປດ ແລ້ວຊ້ຳບໍ່ໜຳ ພວກເຈົ້າຮູ້ບໍ່? ຫຼັງຈາກທີ່ກາບເປັນລູກສິດລູກຫາແລ້ວ ອາຈານຕິງລີມອບຂອງສິ່ງໜຶ່ງໃຫ້ ມອບຂອງສິ່ງໜຶ່ງໃຫ້ ພວກເຈົ້າກໍຈະເຫັນນັ້ນແຫຼະ ຢູ່ໃນຮູບພາບນັ້ນ ພວກເຈົ້າເອີຍ ເປັນແກ້ວ ພະອີ່ຫຍັງຫັ້ນແຫຼະ ພະໄກ່ ພະເກີຍອີ່ຫຍັງຕ່າງ ພະຊົງໄກ່ອີ່ຫຍັງຕ່າງໆແຫຼະ ເປັນແກ້ວຄືໜ່ວຍໄຂ່ເລີຍ ທ່ານຜູ້ຊົມເອີຍ. ເຮີ້ຍ ຂ້ອຍບອກໄວ້ແລ້ວ ຜູ້ໃດມາກ່ອນຜູ້ນັ້ນກໍໄດ້ປຽບ. ແລ້ວກໍບໍ່ໝາຍຄວາມວ່າຄັນສາມຄົນຢູ່ໃນເມືອງລ່ອງແຈ້ງຫັ້ນນະ ຄັນກໍລະນີວ່າຕຸນເອ ຕຸນອ້ວນມາແລ້ວ ກໍບໍ່ແມ່ນວ່າອາຈານຕິງລີຊິມອບໃຫ້ໝົດທຸກຄົນໃດ. ຄັນຖ້າຫາກວ່າດວງຊະຕາວາດສະໜາບໍ່ພໍກັນ ເພິ່ນກໍອາດຈະຖ່າຍທອດໃຫ້ເລັກໆນ້ອຍໆ. ແຕ່ວ່ານ້ອງຕ່າຍນີ້ມີທັງຂັນຫ້າ ມີທັງຂັນແປດ ຂ້ອຍກໍຄິດວ່າ ຫ້ວຍ ຄວາມຮູ້ທີ່ອາຈານມີໜ້າຈະຖ່າຍທອດໃຫ້ລູກສິດຂ້າມດິນແດນຄົນນີ້ເປັນຄົນແລກຫຼືບໍ່? ທ່ານຜູ້ຊົມ ເຮົາກໍມາຕິດຕາມກັນຕອນຕໍ່ໄປ. ຍັງຊິມີຫຼາຍສິ່ງຫຼາຍຢ່າງທີ່ອາຈານຕິງລີຊິມອບໃຫ້ລູກສິດຄົນນີ້ຢູ່. ຖ້າໄດ້ມາຄົບ ຂ້ອຍວ່າມາເປັນໃຫຍ່ເປັນໂຕໂດ່ງດັງຢູ່ທາງເມືອງລ່ອງແຈ້ງແທນອາຈານຕິງລີແນ່ນອນ. ໂອ້ໂຫຍ ຍົກມື ຂໍຂອບອົກຂອບໃຈອາຈານຕິງລີແທນນ້ອງຕ່າຍ ແທນຊາວເມືອງລ່ອງແຈ້ງ ແທນພີ່ນ້ອງຊາວລາວໝົດສູ່ຜູ້ສູ່ຄົນກໍແລ້ວກັນເດີ. ເອົາ ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນ ທີ່ເປັນເລື່ອງລາວທີ່ດີໆ ມັນເກີດຂຶ້ນມື້ວານນີ້ ຂ້ອຍກໍມານຳສະເໜີເຊົ້າມື້ນີ້. ທຸກຄົນເຫັນ ພີ່ນ້ອງຊາວລາວຊາວໄທ ພວກເຈົ້າຮູ້ສຶກແນວໃດກໍຄອມເມັນມາແລກປ່ຽນບົດຮຽນນຳກັນໄດ້. ພາກັນສາທຸໃນຄວາມດີຂອງອາຈານຕິງລີເດີ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.